ບັດນີ້ຂ້າພະເຈົ້າຢາກຖາມທ່ານເຈົ້າແຂວງກ່ຽວກັບເສດຖະກິດເນາະ ການພັດທະນາເສດຖະກິດ. ກ່ອນອື່ນຢາກຖາມທ່ານເຈົ້າແຂວງວ່າດຽວນີ້ນີ້ ການລົງທຶນຢູ່ແຂວງສາລະວັນນີ້ ໂຕທີ່ວ່າຖືວ່າເປັນກຸນແຈສຳລັບເສດຖະກິດແຂວງສາລະວັນນີ້ ພວກເຮົານີ້ກະປຶກສາກັນ ໂຕໃດວ່າແມ່ນຄວາມເຂົາເຈົ້າຢາກໄປຫັ້ນ ເຮົາກະໃຫ້ໄປ ເຮົາກະບໍ່ຝືນ. ໂຕໃດວ່າເຂົາເຈົ້າແກ້ໄດ້ ກໍຂໍໃຫ້ໄປຕາມທິດທີ່ພວກເຮົາກຳນົດ ຢາກແກ້ໄຂຄວາມທຸກຍາກ ເຂົາກະລົງໄປເນາະ. ແລ້ວກະມີທຶນກູ້ຢືມ ດອກເບ້ຍຕ່ຳຈາກຕ່າງປະເທດ ພວກເຮົາກະໄດ້ເຮັດມາ ເຮັດຖະໜົນຫົນທາງ ເຮັດຫຍັງກະໄດ້ກູ້ຢືມ. ໂຕນີ້ແມ່ນກູ້ຢືມສຳລັບລັດຖະບານເນາະ ລັດຖະບານຢືມເງິນ ລັດຖະບານຢືມ ແຕ່ວ່າພາຍໃຕ້ການຢັ້ງຢືນຂອງທ້ອງຖິ່ນຂອງພວກເຮົາວ່າມີຄວາມຕ້ອງການອັນນັ້ນ. ຍົກຕົວຢ່າງ ຊິມາເຮັດຂົວ ຊິປ່ຽນຂົວ ເຮັດທາງອັນນັ້ນນີ້ ຢືມດອກເບ້ຍປາງໄລຍະຍາວ. ຕົວຢ່າງວ່າ ຄືເຮົາຢືມເດືອນນີ້ມາ ຊິເຮັດຂົວຢູ່ໂຕນີ້ ເຮັດນ້ຳປະປາ ເຮັດຂົວທາງເຮົາເມືອເຫຼັກ 20 ນີ້ ສີ່ແຫ່ງນີ້ ຢືມ 50% ເພິ່ນໃຫ້ ອີກ 50% ນີ້ໃຫ້ກູ້ຢືມດອກເບ້ຍຕ່ຳ 1.7 ໄລຍະຊຳລະກະແກ່ຍາວໄປອີກ. ການຊຳມັນກະມີໂອກາດ ມີໂອກາດໃນການພັດທະນາໄປ ຊ່ວຍເຫຼືອລ້າ ແລ້ວກະມີກູ້ຢືມ. ຈາກນັ້ນອົງການສາກົນທີ່ບໍ່ແມ່ນລັດຖະບານ ເຂົາເຈົ້າກະຫາທຶນຫາຮອນເຂົ້າມາໃສ່ແຕ່ລະຈຸດ. ພວກເຮົາກະໄດ້ມີການປຶກສາຫາລື ການຄຸ້ມການຄອງນຳກັນ. ແນ່ນອນ ຄືເຮົາເວົ້າຫັ້ນແຫຼະ ມີບາງອັນນັ້ນ ເພິ່ນກະມີຈຸດປະສົງເປົ້າໝາຍຂອງເພິ່ນ ຢາກແກ້ຈຸດນັ້ນຈຸດນີ້. ມີການປຶກສາຫາລືກັນວ່າ ໂອ້ ເຮົາຢາກໃຫ້ແກ້ຊ່ວຍຈຸດນີ້ບໍ່ ຈັ່ງຊັ້ນ ກະບໍ່ເປັນຫຍັງ ມັນຖືວ່າເປັນຄູ່ຮ່ວມພັດທະນາ. ເຂົາເຈົ້າໄດ້ທຶນໄດ້ຮອນມາ ກະມາພັດທະນາບ້ານເຮົາ. ພວກເຮົາກະປຶກສາກັນ ທຳຄວາມເຂົ້າໃຈກັນ ໃຫ້ມັນໄດ້. ສຳຄັນແມ່ນຜົນປະໂຫຍດມັນໄປຕົກຢູ່ນຳປະຊາຊົນພຸ້ນເປັນຫຼັກ. ພວກເຮົາຈະຄຸມໄປຕາມນັ້ນ. ກ່ຽວກັບໂຄງການລົງທຶນທີ່ເປັນກຸນແຈເນາະ ຂ້າພະເຈົ້າໄດ້ຍິນວ່າ ດຽວນີ້ລັດຖະບານທາງແຂວງສາລະວັນນີ້ ມີການປະສານງານກັບລັດຖະບານໄທເນາະ ຈັງຫວັດອຸບົນ ມີໂຄງການຈະສ້າງຂົວຂ້າມແມ່ນ້ຳຂອງ ຊຶ່ງຂ້າພະເຈົ້າເຫັນວ່າຈະມີຄວາມສຳຄັນຫຼາຍສຳລັບສາລະວັນ ແລະ ຂ້າພະເຈົ້າຢາກໄດ້ຄວາມເຫັນທ່ານເຈົ້າແຂວງວ່າ ໂຄງການໂຕນີ້ນີ້ສຳຄັນຫຼາຍປານໃດສຳລັບແຂວງສາລະວັນ ແລະ ມື້ໃດຂົວນີ້ຊິເລີ່ມສ້າງ ແລະ ກະສຳເລັດ? ຈຸດເລີ່ມທຳອິດນີ້ ເວລານັ້ນຂ້າພະເຈົ້າເປັນຮອງເຈົ້າແຂວງ ຖືກເຈົ້າແຂວງມອບໝາຍໃຫ້ໄປຮ່ວມກອງປະຊຸມນານາຊາດ ທີ່ເຂົາຈັດຂຶ້ນຢູ່ຈັງຫວັດອຸບົນ. ມີຫຼາຍປະເທດ ທັງໃນອິນໂດຈີນ ທັງໃນອາຊຽນ ທັງຈີນ ທັງອາເມລິກາ ຫຍັງກະມາປະຊຸມແບບໂຕມົນຄັກແນ່. ແລ້ວກະແຕ່ລະປະເທດກະມີຄຳເຫັນຮ່ວມກັນ ກະໄປເບິ່ງ. ໃນນັ້ນຂ້າພະເຈົ້າກະໄດ້ໄປຮ່ວມ ຂ້າພະເຈົ້າໄດ້ກະມີຄຳເຫັນ. ໜຶ່ງໃນນັ້ນນະ ມັນຄຳເຫັນເລື່ອງຂົວ ເຮົາລະເວົ້າວ່າ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ສອງຟາກຝັ່ງພີ່ນ້ອງປະຊາຊົນໄດ້ໄປມາທຳມາຫາກິນຊື້ຂາຍຮ່ວມກັນ. ເວົ້າແລ້ວມີການຊື້ມີການຂາຍ ກະມີກຳໄລ ກະຊີວິດການເປັນຢູ່ມັນກະດີຂຶ້ນ ຊີວິດການເປັນຢູ່ມັນກະມີການພັດທະນາ. ໃນເມື່ອມັນເປັນຈັ່ງຊັ້ນ ເຮົາກະເຫັນໄດ້ວ່າຂົວສີ່ແຫ່ງທີ່ສ້າງຂຶ້ນຢູ່ໃນລາວ ນັບແຕ່ແຫ່ງທີໜຶ່ງ ທີສອງ ທີສາມ ທີສີ່ ເນາະ ຢູ່ວຽງຈັນ ຢູ່ສະຫວັນ ຢູ່ບ່ອນອື່ນໆຫັ້ນ ໝາຍຄວາມວ່າບ່ອນທີ່ມີຂົວຂ້າມມາ ຫຼືວ່າແຂວງທີ່ມີຂົວຂ້າມມາຫັ້ນ ມັນມີການພັດທະນາ ມັນເກີດມີການຊື້ການຂາຍ ມັນກາຍເປັນທາງຜ່ານສິນຄ້າ ແລ້ວເສດຖະກິດຕາເວັນອອກຕາເວັນຕົກ ມັນກະໄດ້ໄປໝົດໂລດ. ພວກເຮົາກະເຫັນເພິ່ນຕົກລົງອັນກ່ອນມານີ້ ຢູ່ແຂວງຈັງຫວັດບຶງການກັບແຂວງບໍລິຄຳໄຊ ຊຶ່ງເຂົາເອີ້ນວ່າແຫ່ງທີຫ້າ ທີ່ໄດ້ຕົກລົງກັນມາ. ດຽວນີ້ກຳລັງກຽມຊິລົງມືແລ້ວຕິ ດຽວນີ້ເພິ່ນກຽມຊິລົງມືແລ້ວ. ກະເຫັນວ່າບາດນີ້ພວກເຮົາເລີຍເອົາໂຕນີ້ໄປປຶກສາກັບຈັງຫວັດອຸບົນ ເວລາໄປປະຊຸມ ເວົ້າໃນກອງປະຊຸມ ເຂົາເຈົ້າຕົບມືໃຫ້ໃນກາງກອງປະຊຸມ. ເຮົາວ່າພວກເຮົານີ້ຄວນໄປມາຫາສູ່ກັນ ເຮົາກະເວົ້າຫຼາຍອັນຫັ້ນແຫຼະ. ສຸດທ້າຍເຫັນດີ ແລະ ຜູ້ວ່າເຂົາກະຮ່ວມກັນເຫັນດີ ກະຂຽນເປັນໂຄງການ ຂຽນເປັນແຜນການ ເປັນຕຶ້ມປຶ້ມມາແລກປ່ຽນກັນ ສະເໜີລັດຖະບານ. ເຮັດໄປເຮັດມາ ເຮັດໄປເຮັດມາ ສື່ມວນຊົນເຂົາເຈົ້າກະອອກລົງນຳເຟສນຳຫຍັງນຳຫຍັງ ມັນກາຍເປັນການປຸກລະດົມຂະບວນການ ເຮັດໃຫ້ການສ້າງຄວາມຕັດສິນໃຈຂອງສອງລັດຖະບານນີ້ ມັນກະມີຂຶ້ນເດ້ ມັນມີຂະບວນຂຶ້ນແລ້ວ. ແຕ່ວ່າເພາະວ່າຢູ່ທ່າຕະພານເຮົາເປັນດ່ານອັນດັບຊາດ ບໍ່ແມ່ນດ່ານສາກົນ ປາກແຊງເຂົາກະເປັນດ່ານຜ່ອນປົນ. ມາຄິດເບິ່ງແລ້ວ ພາຍຫຼັງທີ່ເຫັນດີນຳກັນ ເອົາວິຊາການມາກວດ ສະເໜີລັດຖະບານ ວິຊາການມາລົງສຳຫຼວດຫຼາຍເທື່ອຫຼາຍທີ ເຮົາເຫັນວ່າເງື່ອນໄຂໂຕນີ້ມັນເໝາະສົມ. ຝ່າຍອຸບົນເຂົາເຈົ້າຢາກເອົາໂຕນີ້ນີ້ໄດ໋ ເປັນແຫ່ງທີ ສ້າງແຫ່ງທີຫົກນີ້ກ່ອນແຫ່ງທີຫ້າ. ເອົາ ເຮົາມາໄລ່ເບິ່ງແມ້ນີ້ ຄືຂ້າພະເຈົ້າໄລ່ໃຫ້ຟັງຫັ້ນເນາະ ໄລ່ແລ້ວ ສົມມຸດວ່າແຕ່ຈັງຫວັດອຸບົນນີ້ມາຮອດຊ່ອງເມັກນີ້ກະ 90 ກິໂລ. ແຕ່ຊ່ອງເມັກມາຫາປາກເຊນີ້ 40 ກິໂລ, ປາກເຊມາຫາສາລະວັນ 113 ກິໂລ, ສາລະວັນໄປຮອດຊາຍແດນຫວຽດນາມ ເຊິ່ງເປັນດ່ານສາກົນນີ້ 147 ກິໂລ. ມັນຖືກທິດເບິດວ່າການພັດທະນາແລວເສດຖະກິດຕາເວັນອອກຕາເວັນຕົກນີ້ມັນເໝາະສົມ. ຖ້າວ່າຂົວໂຕນີ້ສ້າງຂຶ້ນຢູ່ນີ້ນີ້ ສິນຄ້າຈະມາເບື້ອງນີ້ ເພາະວ່າເບື້ອງໄທນະ ນັບແຕ່ພາກກາງຂອງຕາເວັນອອກ ພາກເໜືອຕອນໃຕ້ຂອງເຂົາເຈົ້າ ນັບແຕ່ສີສະເກດ ສະແກ້ວ ຫຍັງ ມາຫາອຸບົນນີ້ ເຂົາເຈົ້າບໍ່ຂຶ້ນໄປດອກ ມຸກດາຫານພຸ້ນ ມັນໄກ 100 ກວ່າກິໂລພຸ້ນ. ໄປຮອດພຸ້ນ ມຸກດາຫານ ຂ້າມແຕ່ສະຫວັນໄປຫາດ່ານລາວບາວກໍ 300 ແຕ່ຫັ້ນໄປຫາພຸ້ນກໍ 200 ປາຍກວ່າກິ. ເຂົາເຈົ້າກໍລັດມານີ້ໂລດແຫຼະ. ເຮົາຄິດວ່າຖ້າມັນເກີດໄດ້ເລື່ອງເບື້ອງນີ້ ເຮົາກໍເປັນດ່ານສາກົນແຫຼະເນາະ ກັບເບື້ອງຫວຽດນາມ. ເບື້ອງນີ້ກໍວ່າແຕ່ຂົວຂຶ້ນມື້ໃດມັນກໍຍົກລະດັບຂຶ້ນ. ເຮົາຄິດວ່າຈະສ້າງເງື່ອນໄຂເຮັດໃຫ້ການແລກປ່ຽນຊື້ຂາຍລະຫວ່າງລາວເຮົານີ້ເປັນໃຈກາງ ແລ້ວກໍມີໄທແດ່ ພາກສ່ວນອື່ນກັບຫວຽດນາມນີ້ ແລ້ວເສດຖະກິດຕາເວັນອອກຕາເວັນຕົກນີ້ ມັນເໝາະທີ່ສຸດແລ້ວ. ດຽວນີ້ອອກແບບແລ້ວເບິດນະ ລັດຖະບານກໍຮັບກັນແລ້ວ. ຫວ່າງກີ້ນີ້ເມື່ອປະຊຸມນຳລັດຖະບານ ທ່ານນາຍົກທອງລຸນ ເພິ່ນກໍພົບກັບທ່ານນາຍົກປະຍຸດ ເພິ່ນກໍເວົ້າວ່າ ເພິ່ນສອນວ່າ ທ່ານນາຍົກປະຍຸດເວົ້າວ່າຕ້ອງຂ້ຽວເຮັດໃຫ້ໄວ ແລະບໍ່ພຽງແຕ່ຊິຫົດແຫ່ງວ່າຊັ້ນ ເຮັດໃຫ້ມັນໄດ້ເປັນ 10 ພຸ້ນນະ. ເພາະມັນເກີດຜົນປະໂຫຍດໃຫ້ແກ່ປະຊາຊົນແທ້ໆເດ້ ມັນບໍ່ມີຫຍັງເດ້ ມັນເກີດຜົນປະໂຫຍດແທ້ໆ. ຄູ່ມື້ນີ້ຫັນໄປສູ່ການພັດທະນາເສດຖະກິດສັງຄົມ ຖ້າມັນເກີດມານີ້ ພວກເຮົາກະດີໃຈແຫຼະ. ແຕ່ວ່າປັດຈຸບັນນີ້ພວກເຮົາກະກຽມຮອງຮັບແລ້ວ. ຖ້າມັນເກີດມາ ເຮົາກະໄດ້ມີແຜນເພື່ອຊຸກຍູ້ປະຊາຊົນ ຊິຜະລິດຫຍັງ ຊິເຮັດຫຍັງ ຊິຂາຍຫຍັງ ໄດ້ເວົ້າກັນທຸກເທື່ອປະຊຸມຕ້ອງໄດ້ເວົ້າ ເພາະວ່າຈັກໜ່ອຍທາງເກີດຂຶ້ນມາແລ້ວ ມີແຕ່ຊິນັ່ງແນມເບິ່ງໝູ່ເອົາສິນຄ້າໄປຂາຍເທົ່ານັ້ນ ບໍ່ໄດ້ຫຍັງອີກເດ້. ຈັກໜ່ອຍທາງເພ ພັດຫາເງິນໄປແປງທາງອີກ. ຈັ່ງວ່າພວກເຮົາກໍຕ້ອງພະຍາຍາມສ້າງທຸກເງື່ອນໄຂ ແລະ ຄູ່ມື້ນີ້ກໍມາພົບກັນຢູ່ນີ້ ພົວພັນກັນກັບຫຼາຍປະເທດ. ຫວຽດນາມເພິ່ນກໍກຳລັງມາຫຼາຍ ນັກທຸລະກິດມາສອງສາມມື້ນີ້ກໍມາເຕັມ ເລື່ອງປູກເລື່ອງຝັງນີ້ແຫຼະ. ເວົ້າແລ້ວເຮັດແນວໃດຊິໃຫ້ມັນເກີດເປັນການຜະລິດສິນຄ້າເພື່ອສົ່ງອອກໄປຂາຍ ໃຫ້ມີຢູ່ມີກິນ ໃຫ້ໄດ້ຮັບການພັດທະນາ. ຖ້າວ່າຂົວໂຕນີ້ເກີດນີ້ ມັນດີຫຼາຍ.